າພີ່ນ້ອງ ກິນບັກລະມຸດໄປໂບມພີ່ນ້ອງເອີຍ. ບາງໜ່ວຍສຸກເນາະ ເຮົາກໍເອົາບໍ່ທັນຫັ້ນນາພີ່ນ້ອງ. ນີ້ ສຸກກໍເອົາບໍ່ທັນ ນີ້ ເຫັນບໍ່? ສຸກນີ້ນະພີ່ນ້ອງ ເອົາບໍ່ທັນ. ລະມຸດໄຂ່ຫ່ານ ຕົວໜ່ວຍນ້ອຍໜ່ວຍໃຫຍ່ພີ່ນ້ອງ. ນີ້ ເດັດ ໂອ້ຍ ເດັດພີ່ນ້ອງ ເດັດໄປໂບມ ນີ້ ເດັດໄປໂບມ ຈວດໆ ພີ່ນ້ອງເອີຍ. ບັກລະມຸດ ພວກນັ້ນຍັງບໍ່ເວີກປານໃດເນາະພີ່ນ້ອງ. ເອົາແຕ່ສ່ວນທີ່ເອົາໄປໄດ້ເນາະ. ໃຫຍ່ຫຼາຍເລີຍເດ້ພີ່ນ້ອງ. ເກັບໄປໂບມພີ່ນ້ອງ. ງາມບໍ່ພຸ້ນນະ? ລະມຸດໄຂ່ຫ່ານພີ່ນ້ອງ. ໜ່ວຍບັກໃຫຍ່ເລີຍ. ສຸກຫຼາຍ ນີ້ ໜ່ວຍສຸກກໍສຸກໄປລະ ໜ່ວຍຫຼົ່ນກໍຫຼົ່ນເນາະ ເອົາບໍ່ທັນນະ. ສະນັ້ນຕ້ອງໄດ້ມາເກັບໄປໂບມພີ່ນ້ອງ. 30 ໜ່ວຍ ຍັງຢູ່ຕົ້ນ ຍັງ ສອງ ສີ່ ຫົກ ແປດ 10 12 14 14 15 ໜ່ວຍພີ່ນ້ອງ. ເກັບກິນທຸກມື້ເດ້ເນາະ. ເດ້ ໂຕອອກມາໃໝ່ ໂຕອອກເກົ່າອອກໃໝ່ ໂຕເກົ່າໂຕໃໝ່ ກະເດັດໄປໂບມເນາະ. ໂອ້ ໜັກແຮງ ໂລ 2 ໂລພຸ້ນລະເນາະພີ່ນ້ອງເນາະ. ມັນໜ່ວຍໃຫຍ່ເດ້ຊະ. ເບິ່ງໝາກມ່ວງ ມ່ວງນີ້ກໍເປັນແທ້ເປັນວ່າຫັ້ນນະພີ່ນ້ອງ. ພຸ້ນນະ ສີກອງດອງແກງແດງຫັ້ນ ຕິດແທ້ຕິດວ່າພີ່ນ້ອງ. ອັນນີ້ກໍບໍ່ທໍ່ໝາກລະມຸດ ຕົ້ນກໍບໍ່ໄດ້ໃຫຍ່ເດ້ພີ່ນ້ອງ. ລະມຸດຂ້າພະເຈົ້ານັ້ນນີ້ ຕົ້ນເພິ່ນນະ ລະມຸດ ໝາກມ່ວງ ໝາກກ້ຽງ ອາໂວກາໂດ ໝາກມີ້ ມີແນວລະຕົ້ນສອງຕົ້ນພີ່ນ້ອງ ກໍບໍ່ໄດ້ມີຫຼາຍ. ເກັບໄວ້ມາກິນຫັ້ນນະ. ໂອ້ ໄຂຕູ້ໄດ້ບໍ່ນີ້? ໂອ້ ຕ້ອງໄດ້ປົງກ່ອນພີ່ນ້ອງ. ໄດ້ສາມໜ່ວຍ ໝາກລະມຸດ ເກັບມາໂບມສຸກແລ້ວກໍຊິໄດ້ເອົາໄປໄວ້ໃຫ້ໄປຕ້ອນແມ່ເນາະ ແມ່ຍ່າບໍ ແລ້ວກໍແມ່ຂ້ອຍເອງເນາະ ໄປຕ້ອນເພິ່ນ. ພູມໃຈພີ່ນ້ອງ ປູກເອງກິນເອງຫັ້ນນະນີ້. ໜ່ວຍບັກໃຫຍ່ເດ້ພີ່ນ້ອງ ບໍ່ໄດ້ໜ່ວຍນ້ອຍ. ລະມຸດໄຂ່ຫ່ານພີ່ນ້ອງເອີຍ.